ພີ່ນ້ອງເອີຍ ຫາອັນຢູ່ອັນກິນແຫຼະ ຍ່າງມາຫຼັງບ້ານ ຍ່າງໄກມາ ມາເຫັນຍອດຂ່າພີ່ນ້ອງ ດອກຂ່າ ຜູ້ໃດແດ່ເຄີຍກິນ. ມື້ນີ້ກໍໄປຕະຫຼາດ ໄດ້ລາບປາ ເພິ່ນເຮັດຂອງກິນສຸກຢູ່ຕະຫຼາດ ກໍຊື້ລາບປາດິບມາ ແລ້ວກໍຊິຂົ້ວ ຊິເອົາດອກຂ່າໄປເຜົາໄຟ ຫຼືວ່າໜຶ້ງກິນກັບກ້ອຍກັບລາບ ຄັກເດ້ພີ່ນ້ອງເອີຍ. ໃຜເຄີຍກິນດອກຂ່ານີ້ ມັນຈະເປັນດອກໆ ເບິ່ງ ແມ່ນໃຫ້ພີ່ໃຫ້ນ້ອງເບິ່ງກ່ອນ. ຜູ້ໃດຍັງບໍ່ເຄີຍກິນ ເອົາມາກິນເບິ່ງເດີພີ່ນ້ອງເດີ. ດອກຂ່າເດີນີ້ ກຳລັງແມ່ນຢູ່ ມັນຢູ່ໃນໂພດພີ່ນ້ອງເອີຍ ບໍ່ກ້າເຂົ້າໄປ ມັນຮົກ. ຜູ້ໃດບໍ່ເຄີຍກິນ ເອົາມາກິນເບິ່ງ ຄັກພີ່ນ້ອງ ກັບກ້ອຍປູກ້ອຍປາ ລາບ ນີ້ ມັນຢູ່ໄກ ມັນອັນນັ້ນພີ່ນ້ອງ ບໍ່ກ້າເຂົ້າໄປ ຢ້ານງູ ມັນຮົກ. ໝຸ່ນເຂົ້າໄປໃນໄປແຮງຫຼາຍພີ່ນ້ອງເອີຍ ພຸ້ນນະ ໂອ້ໂຕ ນີ້ ແມ່ນໄດ້ກໍປະມານໄດ້ສີ່ຍອດພີ່ນ້ອງ ດອກຂ່ານີ້ ລອງກິນເບິ່ງເດີ. ມີກ້ອຍປູກ້ອຍປາເປັນປົ່ນນີ້ ໂອ້ຍ ເຂົ້າຄັກແທ້ໃດນີ້. ຜູ້ໃດບໍ່ເຄີຍກິນລອງເບິ່ງພີ່ນ້ອງ ຕະກີ້ຂ້ອຍກໍບໍ່ເຄີຍກິນແຫຼະ ເຫັນເພິ່ນພາກິນ ຄັກແທ້ໃດ ຍອດຂ່ານີ້ ດອກຂ່າ. ໄປ ເອົາໄປຫາລວກ ຫຼືວ່າເຜົາໄຟກໍໄດ້ພີ່ນ້ອງ ແຊບ.